ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງບໍລິຄັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 14 ຕຸລາ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງບໍລິຄັນ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີຄະນະປະຈຳພັກແຂວງ, ຄະນະບໍລິຫານງານພັກເມືອງ, ເລຂາພັກບ້ານທົ່ວເມືອງເຂົ້າຮ່ວມ. ສະຫາຍ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ວ່າດ້ວຍການຍົກຍ້າຍບ່ອນປະຈຳການຂອງພະນັກງານການນຳຂອງແຂວງໄປຮັບໜ້າທີ່ໃໝ່, ໂດຍຕົກລົງຍົກຍ້າຍສະຫາຍ ວັນເລີນ ປຸ້ຍໄມນີ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ ໄປຮັບໜ້າທີ່ໃໝ່ເປັນປະທານແນວລາວສ້າງຊາດແຂວງບໍລິຄຳໄຊ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ໂດຍບົ່ງຕົວແຕ່ງຕັ້ງສະຫາຍ ສົມໃຈ ແກ້ວສຸວັນ ກຳມະການພັກແຂວງ ໄປຮັບໜ້າທີ່ເປັນເລຂາຄະນະບໍລິຫານງານພັກເມືອງບໍລິຄັນຜູ້ໃໝ່. ໃນໂອກາດດຽວກັນນີ້, ບັນດາສະຫາຍທັງສອງຜູ້ທີ່ຖືກແຕ່ງຕັ້ງກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ໃໝ່ຢ່າງເປັນທາງການ. ໃນຕອນທ້າຍ, ສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ ຕາງໜ້າໃຫ້ຄະນະບໍລິຫານງານພັກແຂວງບໍລິຄຳໄຊ ໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການຍົກຍ້າຍສະຫາຍເລຂາພັກເມືອງຜູ້ເກົ່າ ແລະ ບົ່ງຕົວແຕ່ງຕັ້ງສະຫາຍເລຂາພັກເມືອງຄົນໃໝ່ ແມ່ນອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໃນປັດຈຸບັນ, ດ້ວຍການເຫັນດີເປັນເອກະພາບຂອງຄະນະປະຈຳພັກແຂວງບໍລິຄຳໄຊ ເປັນການປັບປຸງກົງຈັກການຈັດຕັ້ງພັກ ເພື່ອແນໃສ່ເຮັດໃຫ້ວຽກງານການເມືອງ ແລະ ບຸກຄະລາກອນ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ສະຫາຍຍັງໄດ້ຍ້ອງຍໍຊົມເຊີຍສະຫາຍເລຂາຜູ້ເກົ່າ ປະຕິບັດໜ້າທີ່ມີຜົນສຳເລັດຕະຫຼອດໄລຍະສະໄໝຜ່ານມາ. ສຳລັບສະຫາຍເລຂາພັກເມືອງຄົນໃໝ່ ຈະຕ້ອງໄດ້ສືບຕໍ່ນຳພາຊີ້ນຳມະຕິກອງປະຊຸມໃຫຍ່ອົງຄະນະພັກເມືອງວາງອອກ, ຖືເອົາວຽກງານການເມືອງແນວຄິດເປັນກົກໃນຖັນແຖວສະມາຊິກພັກພະນັກງານ, ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ມີແບບແຜນ, ວິທີນຳພາຕາມກົນໄກຂອງພັກ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ. ພ້ອມກັນນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານພັກເມືອງບໍລິຄັນ, ອົງການຈັດຕັ້ງຂັ້ນບ້ານ ຈົ່ງໄດ້ໃຫ້ຄວາມຮ່ວມມືກັບສະຫາຍເລຂາພັກເມືອງຄົນໃໝ່, ພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ ແລະ ແຜນພັດທະນາເສດຖະກິດສັງຄົມ 5 ປີຂອງເມືອງ ໃຫ້ມີຜົນສຳເລັດຕາມແຜນການ ແລະ ລື່ນແຜນການ.